ໃຈດີເພິ່ນນອນມຸ້ງດຽວກັບເຈົ້າບໍ່? ບໍ່ ມານອນຢູ່ນອກ ນອນຢູ່ນອກນີ້. ແມ່ນ. ຢູ່ອັນກາງກະສອບເກົ່າຫັ້ນບໍ່? ແມ່ນ. ບໍ່ໄດ້ມີທີ່ນອນບໍ່? ນອນຢູ່ສາດນະ. ແມ່ນ. ມັນໄດ້ນອນນຳກັນນະ ມັນລະອາຍ ມັນເວົ້າ. ຮະ? ມັນບໍ່ຢາກ ມຸ້ງກໍບໍ່ມີ ມັນບໍ່ຢາກນອນຢູ່ໃນມຸ້ງ ມັນນອນຢູ່ນອກນີ້. ນອນກັບແມ່ລະຢາກອາຍ. ບໍ່ຈັກ ມັນບໍ່ມັກນອນ. ບໍ່ມັກນອນໃນມຸ້ງ. ບໍ່ຢາກນອນກັບແມ່ແບບ ບໍ່ຢາກນອນກັບແມ່ ຄິດຢາກອາຍແມ່ບໍ່? ນອນຢູ່ມຸ້ງກໍບໍ່ມີ ມີແຕ່ຜ້າຫົ່ມຜ້າຂາວນະ. ມາແຕ່ທາງໃດເດບາດນີ້ ສອງແມ່ລູກນີ້? ຮະ? ສຳບາຍດີ. ເຮັດຫຍັງ? ມາແຕ່ທາງໃດ? ພາກັນມາແຕ່ທາງໃດ? ມາແຕ່ນີ້ກະມາແຕ່ສັກໄຮ່ເອື້ອຍ. ສັກໄຮ່. ແມ່ນ. ເພາະວ່າຕອນທ່ຽງພີ່ນ້ອງເອີຍ ທາງບ່າວຕູນເຂົ້າມາ ພໍ້ແຕ່ທາງນ້ອງໃຈດີເພິ່ນເອົານ້ອງ. ແມ່ນ. ທາງແມ່ນະໄປສັກເຂົ້າໄຮ່. ແມ່ນ. ສັກເຂົ້າໄຮ່ໃຜນະ? ເອື້ອຍສາລາ. ໂອ້ ຢູ່ພຸ້ນເດ້ເນາະ. ເອື້ອຍລູກນ້າຊ້າງ. ພີ່ນ້ອງຂອງເອື້ອຍຂອງນ້ອງຫຼອກແຄນີ້. ແມ່ນ. ນ້ອງໃຈດີເພິ່ນໄປໃສຊະ? ເພື່ອນເຂົາທີ່ດອກໄມ້. ເອົາ ເພິ່ນເຮັດຫຍັງນະ? ເອົາໄປຫຼິ້ນ. ໜຶ້ງແລ້ວບໍ່ເຂົ້າແລງນະ? ກິນເຂົ້າເຢັນ. ອ້າວ ກິນເຂົ້າເຢັນ. ໂອ້ຍເນາະ. ເອົາ ພີ່ນ້ອງເອີຍ ພົບເຈີກັນເດີພີ່ນ້ອງເດີ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ພົບເຈີກັນຕອນຍາມແລງໆ ບັນຍາກາດເຢັນແດ່ໜ້ອຍໜຶ່ງມື້ນີ້ກໍໄດ້. ຊ່ວງແລງໆນີ້ໄຄແດ່ພີ່ນ້ອງ. ເຮັດຊ່ອຍເຂົາ ເຂົາເປັນກະເຂົາໄດ້ ຢ້ານເຂົາຢ້ານ. ເຮັດຊ່ອຍເຂົາເດ້. ເອີຍ ບໍ່ມີໄຮ່. ເຈົ້າບໍ່ມີໄຮ່? ແມ່ນ ມີແຕ່ສວນມັນ. ປູກມັນຫັ້ນ. ໄດ້ໄປເສຍຢູ່ບໍ່ຫຍ້າມັນນະ? ແລ້ວ ແລ້ວກ່ອນ. ແລ້ວແລ້ວ. ມັນຍັງບໍ່ທັນໄດ້ຂຶ້ນບໍ່ຫຍ້າ? ຈັກ ຮອບ ຂຶ້ນກໍຂຶ້ນບໍ່ໄດ້. ຂຶ້ນຢູ່ ແຕ່ຂຶ້ນບໍ່ຫຼາຍບໍ່? ເອົາ ພີ່ນ້ອງເນາະ ມັນຄືທາງ ບໍ່ແມ່ນວ່າທາງແມ່ນ້ອງໃຈດີບໍ່ຮູ້ ຮູ້ຢູ່ ຫາກແຕ່ວ່າຢາກສື່ສານມາ ຢາກຕອບທາງບໍ່ຕູນນີ້ພັດຢ້ານໃຊ້ຄຳຜິດ. ແມ່ນ. ແມ່ນບໍ່ເອື້ອຍ? ແມ່ນ. ຕ້ອງໃຫ້ ຊິວ່າຈັ່ງໃດ ໃຫ້ຄ່ອຍເວົ້າເນາະ ແລ້ວຈັ່ງຊິຕອບເຮົາໄດ້ເນາະ. ແມ່ນ. ຊິວ່າຈັ່ງໃດພີ່ນ້ອງ ເພາະວ່າຢາກຕອບແລ້ວຢ້ານມັນບໍ່ຖືກ. ແຕ່ວ່າຟັງເຮົາເວົ້ານີ້ອອກຢູ່ແລ້ວຫວາ? ແມ່ນ. ໄດ້ຢູ່ເນາະ. ເອື້ອຍເວົ້າບໍ່ຖືກລະ ເອື້ອຍງົງລະ ບັດນ້ອງຕອບລະເອື້ອຍໄດ້. ໄດ້. ບາງເທື່ອທາງບໍ່ຕູນນີ້ກະເລົ່າເອົາຊື່ ແມ່ນ. ຢ້ານບາງເທື່ອຖືກແດ່ບໍ່ຖືກແດ່ຈັ່ງຊີ້ເດ້ເນາະ. ແມ່ນ. ບາງເທື່ອນັ້ນກໍໄດ້ ຊິວ່າຈັ່ງໃດພີ່ນ້ອງ. ເວົ້າບໍ່ຖືກ ກະນ້ອງຕອບ ຟັງໃຫ້ລາວ ກະເອື້ອຍເຂົ້າໃຈ. ແຕ່ວ່າເຮົາເວົ້າອອກໄປນີ້ກະພໍຮູ້ຢູ່ແລ້ວຫວາ? ແມ່ນ ຮູ້ໝົດ. ຮູ້ເນາະ. ແມ່ນ. ແຕ່ວ່າເພິ່ນໃຊ້ຄຳທີ່ແບບຊິຕອບບໍ່ຕູນນີ້ນະພີ່ນ້ອງເອີຍ ມັນເພິ່ນຢາກຕອບຍາກແດ່ ບາງເທື່ອນັ້ນນະ. ແຕ່ວ່າຄືຮູ້ຫັ້ນລະ ມື້ນີ້ນີ້ຊ່າງເພິ່ນບໍ່ໄດ້ມາ ມັນກໍເລີຍຢູ່ຈັ່ງຊີ້ ເພາະວ່າມັນ ຊ່າງເພິ່ນນັ້ນຕິດວຽກ ເພາະວ່າມີພີ່ນ້ອງເພິ່ນເອົາລູກເອົາເມຍ ແລ້ວກໍເລີຍເພິ່ນເລີຍຢູ່ ພໍໄຫວ້ຂໍເຂົາລອງນີ້ແຫຼະ ວ່າຊັ້ນຊະ. ກໍເລີຍໂທມາບອກທາງເຮົານີ້ມື້ເຊົ້ານີ້ ບອກວ່າບໍ່ໄດ້ໄປເລີຍມື້ນີ້ ເພິ່ນຄອບ ໂທມາແຕ່ 7 ໂມງເຊົ້າພຸ້ນແຫຼະ ກໍເລີຍວ່າບໍ່ໄດ້ໄປ. ກໍເລີຍນີ້ແຫຼະພີ່ນ້ອງເອີຍ ພີ່ນ້ອງເພິ່ນກໍຍັງຖາມຢູ່ວ່າ ຊ່າງບໍ່ໄດ້ມາບໍ່ ບໍ່ຕູນ ວ່າຊັ້ນ. ບໍ່ໄດ້ມາເດີພີ່ນ້ອງເດີ ອາດຈະເປັນມື້ອື່ນ ມື້ອື່ນນະແມ່ນດຳເນີນການ ເພາະວ່າໄມ້ຕອກຂອກຕາເພິ່ນກໍຕໍ່ໄວ້ແລ້ວໃນສ່ວນໜຶ່ງ ວ່າຊັ້ນຊະເນາະ. ໄດ້ຫຍັງກິນເຂົ້າແລງ? ຈັກ ຢ້ານລຸງເຮີມຊື້ໄກ່. ອໍ ລຸງເຮີມຊື້ໄກ່. ໂດຍ. ແກງຫຼືຕົ້ມ? ແກງ. ແກງເອົາເນາະ ພໍໄດ້ແຊບໆໃນຈັກບາດ. ແຕ່ວ່າຍອມຮັບຢູ່ທາງພີ້ວ່າເພິ່ນກິນກັນນີ້ ປາດໂທ້ ພີ່ນ້ອງເອີຍ ເຜັດ ຍອມໂຕນີ້ເຮົານະ. ປະເພດຂົ້ວນີ້ກໍ ປ້າ ແບບເພິ່ນຂົ້ວໃສ່ນ້ຳໜ້ອຍໆ ໜ້ອຍໜຶ່ງນະ ຄືຈັ່ງວ່າແບບລົດຊາດຈັດຈ້ານແທ້ໆ ເນາະ. ແຖວນີ້ບໍ່ມັກກິນເຜັດ. ແຖວນີ້ນະມັນມັກກິນເຜັດ. ບໍ່ແສບທ້ອງບໍ່? ເຄີຍກິນນະ. ມັນດຶງແດ່ເນາະ. ຊິວ່າຈັ່ງໃດພີ່ນ້ອງເອີຍ ດຶງໃຜດຶງມັນແຫຼະ. ແຕ່ວ່າຖາມວ່າກິນເຜັດຫຼາຍນີ້ດີບໍ່? ມັນກະບໍ່ດີຕໍ່ຮ່າງກາຍເດີ. ເພາະວ່າມັນກ່ຽວກັບໂລກກະເພາະເຮົານີ້ແຫຼະ ບາງເທື່ອມັນຮັບບໍ່ໄດ້ນີ້ກໍ ໂອ້ຍ ທໍລະມານອີກເດ້ ອັນຕະລາຍຢູ່ພີ່ນ້ອງເອີຍ. FC ເພິ່ນກໍກ່ຽວກັບເຜັດໆນີ້ ນີ້ແຫຼະ ພາຍໃນເຮົານີ້ແຫຼະ ໂລກກະເພາະ ອັນຕະລາຍພີ່ນ້ອງເອີຍ. ເຜັດຫຼາຍກໍໄດ້ ເອົາພໍດີພໍງາມ. ບາງເທື່ອເພິ່ນເຄີຍກິນເຜັດ ພັດບໍ່ກິນເຜັດ ພັດມັນບໍ່ແລ້ວເນາະ. ອາເລຍ ຢາກນອນແຫຼະ ບໍ່ໄດ້ນອນກາງເວັນ. ຢູ່ກັບເອື້ອຍແລ້ວບໍ່ໄດ້ນອນ. ແມ່ນ ຢູ່ກັບເຂົາບໍ່ໃກ້ ຢູ່ກັບແມ່ເຖົ້າ ມັນບໍ່ໄດ້ໄຫ້. ແມ່ນ ເຮົາເຫັນຢູ່ ເຫັນຢູ່ ເພິ່ນຢູ່ກັບເອື້ອຍເພິ່ນນັ້ນບໍ່ ໄດ້ໄຫ້. ບັດຢູ່ກັບແມ່ເດ້ ໂອ້ຍ ແອບນີ້ ມັນແນວນີ້ສ່ວນຫຼາຍນະ ບໍ່ວ່າແຕ່ຢູ່ໃສ. ຄຳຢູ່ກັບແມ່ນີ້ຄ່ອນຂ້າງຈະງໍແງແດ່. ຖ້າວ່າຢູ່ກັບຜູ້ອື່ນນະຢ້ານເດ້. ແຕ່ວ່າຢ້ານນັ້ນຮ້າຍ ບາງເທື່ອເພິ່ນລື້ແລ້ວພັດຮ້າຍແລ້ວບາດນີ້. ຄູ່ຊິຕີແດ່ພັດຢ້ານແລ້ວບາດນີ້ ງຽບ. ຕ້ອງມີເວົ້າສະບາຍ ມັນຢູ່ເຮົາ ມັນບໍ່ໄດ້ໄຫ້ເລີຍ. ໃຫ້ມັນຢາກນອນ ຢາກນອນເອງມັນ. ບໍ່ໄດ້ຍິນສຽງໄຫ້. ກໍຄືຢູ່ກັບເຈົ້າເດ້ ເຮັດຫຍັງກໍບໍ່ໄດ້ ມັນແອບຕະຫຼອດ. ມັນດຶ້ງເນາະ. ມັນດຶ້ງເດ້ ເຮັດໄດ້ພີ່ນ້ອງເອີຍ ບໍ່ຕິແຫຼະ. ພີ່ນ້ອງເພິ່ນວ່າ ໂອ້ຍ ສາວແຕວສອງບໍ່ ວ່າຊັ້ນ. ຊິແຫຼະລູກສາວແຕວ ວ່າຊັ້ນ. ຟັງສຽງບໍ່ຕູນຊິຫຼັບແລ້ວພີ່ນ້ອງ. ເພິ່ນບໍ່ໄດ້ນອນເບິດມື້ເນາະ. ໄປ ເອົາເພິ່ນຂຶ້ນໄປນອນໄປ. ເອົາເພິ່ນໄປກາງມຸ້ງຂຶ້ນໄປນອນໄປ. ຢາກນອນແລ້ວນະ. ໄປເດີ. ໂອເຄ ໂອເຄ. ໃຫ້ລາວເອົາລູກຂຶ້ນໄປນອນຊະພີ່ນ້ອງເອີຍ. ເບິດມື້ຢູ່ກັບເອື້ອຍນະ ແຕ່ວ່າເພິ່ນພັດອັນນັ້ນ ບໍ່ກ້າແອບ ບໍ່ກ້າແອວ ເພາະວ່າຢູ່ນຳເອື້ອຍເດ້ ພໍຊິວ່າ. ເຂົ້າກະມານອນແລ້ວ. ຮະ? ຈະເອົາໄປນະ. ຖາມເບິ່ງດູ. ໜ້າຈະເອົາໄປນະ ແລ້ວ. ເອົາໃຫ້ເພິ່ນນອນກ່ອນຊັ້ນ ກາງແລ້ວລະວ່າມຸ້ງນະ. ເບິ່ງບໍ່ຕູນຂຶ້ນໄປເບິ່ງກ່ອນພີ່ນ້ອງເອີຍ ເບິ່ງນອນນ້ອງເຈດີເພິ່ນ. ບໍ່ໃຫ້ມັນນອນກ່ອນ. ຮະ? ໃຫ້ມັນກິນເຂົ້າກ່ອນ. ໃຫ້ກິນເຂົ້າກ່ອນ. ແມ່ນ. ມັນຊິຢູ່ຢູ່ບໍ່ປານນີ້? ຍັງບໍ່ທັນກິນຢູ່. ແມ່ນ. ຕາຍພີ່ນ້ອງເອີຍ ກິນແຕ່ຂະໜົມກະມັນອີກ. ດຽວຖາມກ່ອນ ນ້ອງໃຈດີເພິ່ນນອນມຸ້ງດຽວກັບເຈົ້າບໍ່? ບໍ່ ມານອນຢູ່ນອກ. ນອນຢູ່ນອກນີ້? ແມ່ນ. ຢູ່ອັນຂ້າງກະສອບເຂົ້າຫັ້ນບໍ່? ແມ່ນ. ບໍ່ໄດ້ມີທີ່ນອນບໍ່? ນອນຢູ່ສາດນະ? ແມ່ນ. ມັນໄດ້ນອນນຳກັນ ມັນລະອາຍ ມັນເວົ້າ. ຮະ? ມັນບໍ່ຢາກ ມຸ້ງກໍບໍ່ມີ ມັນບໍ່ຢາກນອນຢູ່ໃນມຸ້ງ. ມັນນອນຢູ່ນອກນີ້. ນອນກັບແມ່ລະຢາກອາຍ. ບໍ່ຈັກ ມັນບໍ່ມັກນອນ. ບໍ່ມັກນອນໃນມຸ້ງ. ມັນຢາກນອນກັບແມ່ແບບ ບໍ່ຢາກນອນກັບແມ່ ຄິດຢາກອາຍແມ່ບໍ່? ນອນຢູ່ມຸ້ງກໍບໍ່ມີ ມີແຕ່ຜ້າຫົ່ມຜ້າເພົາ. ຊ່າງວ່າແຕ່ບາດນີ້. ນອນຢູ່ຊາດຢູ່ນອກນີ້ມັນ ຢູ່ມຸ້ງມັນ ຍຸງບໍ່ກິນບໍ່ໂທບໍ່? ບໍ່ຈັກນຳມັນ. ພັດລົມກໍບໍ່ມີ. ມັນໄດ້ນອນແລ້ວກໍບໍ່ຮູ້ເມື່ອລະ. ບໍ່ຮູ້ເມື່ອວ່າຍຸງກິນ. ແມ່ນ. ໂອ້ຍ ພີ່ນ້ອງເອີຍເນາະ ມາແຕ່ທາງໃດບາດນີ້ເຮີ້ຍ? ສະບາຍດີລະ. ໄດ້ຫຍັງເດ້ບາດນີ້? ຢາກກິນຕີນໄກ່. ໂອ້ຍເນາະ ກິນແນວອື່ນບໍ່ກິນເນາະ ຢາກໄປຢາກຕີນໄກ່ບາດນີ້. ກິນໂຕມັນວ່າເປັນຫຍັງ? ກິນຫຍັງຕີນມັນນະ? ຜູ້ລະ 5000 ເຊົ້າກະ 30 ມື້ແລງ 30. ໂອ້ ຫາແລ້ວເອີຍ. ຫາຢາກຫາກິນແລ້ວ ຫາຊົງຫາຊ້ອນແລ້ວເວາະເນາະ ໄປຫາຊ້ອນປຸງຊ້ອນປາແລ້ວເຮີ້ຍ. ພໍໄດ້ມາໝົກມາອຸມາອ່ອມ ແຕ່ຊື້ກິນຄູ່ຄາບນີ້ກໍບໍ່ໄຫວແລ້ວ ຄືວ່າຫັ້ນແຫຼະ. ນີ້ແມ່ແກະ ຄືຊິຊ່ວງແລ້ວບາດນີ້ເນາະ. ໃຫ້ນອນແຫຼະນີ້ ມັນມານອນນີ້ມາ ມັນໃຈຂາດແລ້ວມັນລຸກກ່ອນ. ນອນ ນອນອີ່ມ ຊິເວົ້າງ່າຍໆ ຄຳນອນລັດແລງນີ້ ຖ້າຕື່ນມານີ້ບໍ່ແຮງເນາະ ຢ້ານເພິ່ນນອນເດິກຫັ້ນນະພີ່ນ້ອງ. ມັນແອບ ພັດທັງແມ່ພັດຢາກນອນບາດນີ້ ພັດລູກພັດຍັງບໍ່ຢາກນອນບາດນີ້. ໂອ້ຍ ຈັບຊິຖ້າເພິ່ນພີ່ນ້ອງເອີຍ. ແມ່ນຫຍັງ ເພິ່ນຢາກໄດ້ຫຍັງນະ? ໃຫ້ລ້າງ. ໃຫ້ລ້າງ ໃຫ້ທຳຄວາມສະອາດກ່ອນ. ດີແລ້ວ ດີແລ້ວເນາະ ໃຫ້ທຳຄວາມສະອາດນັ້ນແຫຼະ ເວລາກິນແຕ່ລະຄັ້ງ. ມື້ອື່ນນີ້ໄປອີກບໍ່ ໄປຊ່ອຍຜູກເຂົ້າໄຮ່ເພິ່ນນະ? ມື້ອື່ນມາຮອດຕອນທ່ຽງ. ໄປຕອນເຊົ້າ. ແມ່ນແລ້ວແມ່ນບໍ່? ແມ່ນ ແບບເອົາແຮງກັນນະນີ້ເນາະ. ແມ່ນ ເອົາແຮງກັນຊ່ວງຖອນຫຍ້າບໍ່? ຖອນຫຍ້າຫຼືປູກເຂົ້າ? ປູກເຂົ້າ. ອໍ ທີ່ ບໍ່ມີໄຮ່ແບບວ່າເຮັດນຳເຂົາ. ພໍໄດ້ອັນກິນນຳເພິ່ນເນາະ ແບບວ່າຮອດລະດູເກັບກ່ຽວຈັ່ງຊີ້ນະພີ່ນ້ອງ. ແລ້ວກະ ຄຳເພິ່ນຄິດເຫັນກະແມ່ນເພິ່ນແວ່ງໃຫ້ ເພິ່ນບໍ່ຄິດເຫັນກະແມ່ນແລ້ວນະ. ຕ່າງຊ່ອຍຍາດຕິພີ່ນ້ອງນີ້ແຫຼະ. ເອົ້າ ຄືເອົານ້ຳເຈົ້າ? ມັນຢາກໄດ້ແບບນັ້ນກໍເຮັດແບບນີ້. ຈ້າ ພີ່ນ້ອງ. ຮະ? ຢາກໄດ້ນ້ຳ. ຢາກໄດ້ນ້ຳ. ມັນນັ້ນລະລາຍບໍ່? ເອົາ FC ບາງທ່ານພີ່ນ້ອງເອີຍ ຫຼາຍຜູ້ຫຼາຍຄົນເນາະ ທີ່ເພິ່ນຍັງຄາໃຈກ່ຽວກັບທາງ ເຈົ້າຊື່ສາວລີເດ້ເນາະ ເອື້ອຍລີເນາະ. ບາງຄົນເພິ່ນກະວ່າ ໂອ້ຍ ຖ້າເບິ່ງເດີວ່າຊັ້ນ ເຮືອນແລ້ວນີ້ ຜົວຊິກັບມາວ່າຊັ້ນ. ບໍ່ ແມ່ນລາວມາ. ບໍ່ກ້າດອກພີ່ນ້ອງເອີຍ ເພາະວ່າມັນກະເນາະ ເລີຍເຮັດບົດບັນທຶກປະຈຳວັນອີ່ຫຍັງໄວ້ຮຽບຮ້ອຍແລ້ວເດ້. ຄົງຊິບໍ່ກ້າກັບມາແລ້ວລະ ເພາະວ່າ ລາວກໍຕັດຂາດຢ່າງດີແລ້ວ ຖືວ່າບໍ່ມີຄວາມຜູກພັນໃດໆທັງສິ້ນແລ້ວ. ເພາະວ່າມາເບິ່ງໜຶ່ງນີ້ກະທາງເອື້ອຍລາວນີ້ກະບໍ່ໄດ້ຢູ່ນຳ ຍ່າງໄປຫາລາວກະຍ່າງປົບເນາະ. ດີແລ້ວ ດີແລ້ວ ເຮັດແນວໃດຊັ້ນເນາະ ຖືຊະວ່າເບິດບຸນວາສະໜາຕໍ່ກັນ. ເຮັດແນວໃດຄົນເຮົາ ມີພົບກໍຕ້ອງມີຈາກ ເປັນເລື່ອງທຳມະຊາດເນາະ. ບໍ່ຈາກເປັນກໍຈາກຕາຍ ພີ່ນ້ອງເອີຍ. ຄູ່ຄອງນີ້ກໍຄືກັນ ບໍ່ວ່າໃຜເນາະ ເພາະວ່າມັນກະ ເຮົາມັນກຳນົດເອງບໍ່ໄດ້ເດ້. ເພາະສະນັ້ນແລ້ວ ນະ ປັດຈຸບັນນີ້ກໍມີແຕ່ວ່າໃຊ້ຊີວິດໃຫ້ມີຄວາມສຸກ ເບິ່ງແຍງລູກເຕົ້ານີ້ສອງຄົນ. ຍັງດີກະມີນ້ອງໃຈດີນຳແດ່ພີ່ນ້ອງເນາະ ລູກສາວຜູ້ກົກນີ້. ແກະອີກບໍ່ນະ? ໂອ້ຍເນາະ. ຊິແຊບຢູ່ບໍ່ບັດນີ້? ນ້ຳລ້າງອອກເລີຍ. ບໍ່ແຊບກໍມັນກິນເນາະ. ໂອ້ຍເນາະ ມັນອີ່ມແບບນີ້ ເຂົ້າມັນກໍກິນ. ແນວນີ້ແຫຼະເດັກນ້ອຍເອີຍ ຖ້າກິນເຂົ້າຕົ້ມຂະໜົມໄປ ແຕ່ເຂົ້າຊິບໍ່ຄ່ອຍກິນດອກ. ໄດ້ຈັກປີແລ້ວນີ້? 3 3 ປີແຫຼະ. ປາດໂທ້ ນ້ອງ ນ້ອງຕີໜຶ່ງຢູ່. ຍຸງແນ່ເນາະ. ມາໃກ້ອັນນະ ຕີໜຶ່ງ 5 ປີ ພີ່ນ້ອງເອີຍ. ໄຟກໍຍັງບໍ່ຮຸ່ງຢູ່ເນາະ ໄຟກໍເນາະ. ເອົາມາເຮົາເບິ່ງ. ຄືຮ້າຍແທ້ບາດນີ້ ຢາກແອບແລ້ວບາດນີ້. ລັງຢາກນອນ. ເພາະວ່າເພິ່ນຊິຫຼັບແລ້ວແຫຼະ ມື້ກີ້ນີ້ພີ່ນ້ອງ ຢາກນອນແຫຼະ. ຢາກໃຫ້ພາເລາະບໍ່ ຫຼືວ່າຢາກແນວໃດ? ມື້ນັ້ນນະ ມື້ນັ້ນນະ ນັ້ນນະ. ນີ້ແຫຼະ ເຮືອນຊານລານແປ້ນກໍໄດ້ພີ່ນ້ອງເນາະ. ບັນຍາກາດຊ່ວງແລງໆ ເພາະວ່າທາງບໍ່ໂຕນແກ່ທາງອີ່ຫຼ້າເພິ່ນ ນ້ອງເຈດີເພິ່ນເກັບທ່ອນ ທຳຄວາມສະອາດໄມ້ ສ່ວນທີ່ເພິ່ນຕັດແລະເປັນເສດຫັ້ນເນາະ ເກັບທ່ອນໄວ້ ເພາະວ່າຢ້ານຍ່າງໄປຍ່າງມາເດັກນ້ອຍນີ້ແຫຼະ ມັນຫຼາຍພີ່ນ້ອງເອີຍ. ບໍ່ວ່າແຕ່ເດັກນ້ອຍແຫຼະ ບາງເທື່ອຜູ້ໃຫຍ່ຍ່າງບໍ່ເບິ່ງນີ້ກໍໄປເຕະເຂົ້າປາຍແຫຼມມັນນີ້ກໍປາດໂທ້ ເຈັບອີກແຫຼະເນາະ. ກໍເລີຍວ່າໃຫ້ອີ່ຫຼ້າເພິ່ນເກັບໄວ້ ທ່ອນໄວ້ກອງຫັ້ນ ກອງໜຶ່ງ ມຸມນີ້ມຸມໜຶ່ງ. ດຽວເພິ່ນແລ້ວເພິ່ນທົ່ວແລ້ວກະຈັ່ງຄ່ອຍເອົາໄປໃຊ້ງານເນາະ ຫຼືວ່າມັນເຮັດຫຍັງບໍ່ໄດ້ແລ້ວ ເຮົາກໍໄວ້ເຮັດພື້ນເຮັດຫຍັງກໍໄດ້. ສ່ວນໃດທີ່ມັນເຮົາໃຊ້ໄດ້ເປັນປະໂຫຍດ ເຮົາກໍເອົາໄວ້ເຮັດໂຕະເຮັດຫຍັງ ຫຼືວ່າໄວ້ຕອກຫັ້ນຕອກນີ້ນີ້ແຫຼະ ພໍໄດ້ນັ່ງດິນນັ່ງຫົວ. ເພາະວ່າມັນ ພີ່ນ້ອງເພິ່ນກໍວ່າໃຫ້ເຮັດໂຕະນີ້ເດີ ບໍ່ຕູນເດີ ວ່າຊັ້ນ. ຖ້າສົມມຸດວ່າໄມ້ເດືອ ເຮັດຕຽງນັ່ງນະ. FC ເພິ່ນວ່າ ຖ້າວ່າງົບນຳບໍ່ຕູນເດືອນັ້ນ ໃຫ້ເອົາດິນມາຖົມນີ້ ເຮັດທາງເຂົ້າບ້ານອີ່ຫຼ້າເພິ່ນແດ່ ວ່າຊັ້ນ. ບໍ່ຕູນຍັງບໍ່ພໍເວົ້າພີ່ນ້ອງ ເພາະວ່າເຫັນບ່າວບຸນບ້ານປ່າວ່າຊິຮັບເປັນວົງກົບ ງົບນຳບ່າວບຸນບ້ານປ່າມີ. ບ່າວຕູນກໍເລີຍວ່າຈະເອົາເປັນບານປະຕູເນາະ ເອົາເປັນບານປະຕູ ບໍ່ຮູ້ວ່າມັນຊິພໍຫຼືບໍ່ ຫຼືວ່າຈັ່ງໃດ ໃຫ້ມັນເຫຼືອຈາກບ່າວຕູນຊື້ເຄື່ອງຊື້ຂອງ ອຸປະກອນ ພວກລັອກພວກກອນຕ່າງໆ ໃຫ້ມັນຄົບໃນສ່ວນນີ້ກ່ອນ ຖ້າວ່າມັນເຫຼືອຈັ່ງໃດ ຖ້າວ່າມັນພໍເອົາດິນມາຖົມບໍ່ ຫຼືວ່າຈັ່ງໃດກະຈະຈັ່ງຄ່ອຍວ່າກັນພີ່ນ້ອງເອີຍ. ບ່າວຕູນຈະເນັ້ນໂຕນີ້ແຫຼະ ໃຫ້ມັນພໍໃນຈຸດໆນີ້. ບ່າວຕູນວ່າຈະຮັບເປັນບານປະຕູ ບ່າວຕູນຈະຮັບເປັນບານປະຕູ ບ່າວບຸນບ້ານປ່າຊິຮັບເປັນວົງກົບວ່າຊັ້ນເນາະ. ດຽວເບິ່ງນຳກັນພີ່ນ້ອງເນາະ. ເລື່ອງໄມ້ຜາເຊີລາ ຫຼືວ່າແຜ່ນອາລູຊິງນີ້ ຢູ່ໃນງົບນຳບ່າວເຜິ້ງຫັ້ນ ແລ້ວກໍກັບອາຈານລາວນີ້ພີ່ນ້ອງ ເພາະວ່າລູກຕົງລູກຕິ່ງ ບັນໄດທາງຂຶ້ນນີ້ກໍຍັງເລີຍພີ່ນ້ອງເອີຍນະ. ນີ້ ໂຕລະບຽງໂຕນີ້ ລູກຕິ່ງ ຈັກບໍ່ລູກຕິ່ງ? ຄືເຮືອນນ້ອງຫຼອກແຄເພິ່ນນະ ໂຕນັ້ນ ຍັງໂຕນັ້ນນຳແດ່ ກໍໄດ້ວ່າ ໂອ້ຍ ພີ່ນ້ອງ ບ່າວຕູນຈະຮັບເປັນຈຸດເປັນຈຸດໄປ ໃຫ້ມັນໄດ້ທີລະຢ່າງໄປກ່ອນ ແລ້ວຈັ່ງຄ່ອຍວ່າກັນ ຖ້າວ່າງົບມັນເຫຼືອກໍໄດ້ ຖ້າວ່າມັນບໍ່ເຫຼືອນີ້ກໍ ຖ້າມັນພໍກໍສາທຸນະ. ໂອ້ຍເນາະ ໄຟກໍຄືຈັ່ງວ່ານານຮຸ່ງແທ້ ຍັງບໍ່ໄດ້ເວລາເພິ່ນບໍ່? ອົດເອົາ ອົດເອົາເນາະ. ເອົາ ໂອເຄ ຊັ້ນໄປ ມີແຕ່ວ່າອັບເດດໃຫ້ພີ່ນ້ອງເພິ່ນເບິ່ງໃນຍາມຊ່ວງແລງໆເນາະ. ດຽວມື້ອື່ນຊ່າງເພິ່ນມາເດີ. ອົດໃຈລໍໜ້ອຍໜຶ່ງ ດຽວກໍໄດ້ນອນເຮືອນໃໝ່ແຫຼະ. ພາເພິ່ນຂຶ້ນນອນຊະເນາະ. ໄປ ສຳບາຍດີປ້າລຸງກ່ອນ. ສຳບາຍດີ ສຳບາຍດີ. ໄປຂຶ້ນນອນອາເລຍ. ໂອເຄ ພີ່ນ້ອງເອີຍ ໄປ ບ່າວຕູນກໍມາຢ້ຽມຢາມທາງນ້ອງເພິ່ນ ທາງອີ່ຫຼ້າເພິ່ນກໍບໍ່ເຫັນຊ້ຳເນາະ. ນັ່ງຄຸຍກັບແມ່ເພິ່ນໄປກ່ອນເນາະ. ກໍຖືວ່າ ໂອ້ຍ ພີ່ນ້ອງເຫັນຊ່ຳນີ້ກໍດີໃຈນຳແຫຼະ ບ່າວຕູນກໍໄດ້. ນີ້ ເອົາ ຊິປະມານນີ້ເດີພີ່ນ້ອງເດີ. ບ່າວຕູນຂໍຕົວຈົບຄລິບ ປິດຄລິບກ່ອນ ລ່ຳລາລົງໄວ້ພຽງສ່ຳນີ້ກ່ອນເນາະ. ຜິດພາດປະການໃດ ກາບຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ຫຼາຍໆເນາະ. ຖ້າຫາກວ່າເວົ້າຈາບໍ່ມ່ວນເນາະ ຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງ. ຢູ່ດີມີແຮງພີ່ນ້ອງ ໂຊກໝານລ່ຳລວຍ. ສຳລັບຄລິບນີ້ບ່າວຕູນລາແລ້ວ ສຳບາຍດີເດີ.